ກ່າວທັກທາຍສະບາຍດີເນາະ ລ່າສຸດເຂດພິເສດສາມຫຼ່ຽມຄຳ ບັນຍາກາດລ່າສຸດເນາະ ວັນທີ 6 ເດືອນ 7 ປີ 2025 ນີ້ ຊ່ວງນີ້ໄດ້ຍິນຂ່າວເຂົາແຈ້ງການເນາະ ມີການກວດເນາະ ຄອລເຊັນເຕີ ແກັງຄອລເຊັນເຕີ ໃນການປາບປາມ ມີຕຳຫຼວດລາວ ໄທ ຈີນ ພະມ້າເນາະ ຫຼາຍປະເທດເນາະ ຮ່ວມກັນລົງກວາດລ້າງ ກໍເລີຍຄ່ອນຂ້າງງຽບເນາະ ແຕ່ມັນກໍມີທຸກວົງຈອນເນາະ ວຽກງານຄົບວົງຈອນເນາະ ມີໂຮງແຮມ ຮ້ານອາຫານ ຣີສອດ ສະຖານທີ່ທ່ອງທ່ຽວ ການທ່ອງທ່ຽວ ວຽກງານຫຼາຍເນາະ ຢູ່ໃນເຂດພິເສດ. ລ່າສຸດເນາະ ຣີວິວໃຫ້ທ່ານຜູ້ຊົມເບິ່ງເນາະ ເຂດພິເສດສາມຫຼ່ຽມຄຳເປັນແນວໃດ. ທັກທາຍເຂົ້າມາເບິ່ງເນາະ ຜູ້ໃດເຂົ້າມາເບິ່ງແລ້ວ ຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ບັນຍາກາດລ່າສຸດຕອນແລງຂອງວັນທີ 6 ນີ້ 6 ເດືອນ 7 ນີ້ ອັນນີ້ຕະຫຼາດກວາງຊີເນາະ ງຽບເຫງົາຢູ່ເນາະ ແຕ່ບັນຍາກາດກາງຄືນເພິ່ນອາດຈະມີຄົນຢູ່ເນາະ ແຕ່ກາງວັນນີ້ຄ່ອນຂ້າງງຽບເຫງົາ. ຜູ້ໃດເຂົ້າມາກໍກ່າວທັກທາຍສະບາຍດີ ແລ້ວກໍຝາກກົດໄລ ກົດແຊ ກົດຕິດຕາມຊ່ອງທາງ ທາງຕິກຕັອກ ທາງເຟສບຸກ ທາງຢູທູບເດີ. ຜູ້ໃດເຂົ້າມາເບິ່ງ ຣີວິວໃຫ້ທ່ານຜູ້ຊົມເບິ່ງເນາະ ລ່າສຸດນີ້ ຫຼັງຈາກມີປາບປາມແກັງຄອລເຊັນເຕີ ແລ້ວກໍຄ່ອນຂ້າງງຽບຫຼາຍເນາະ. ຊິອ້ອມໆວົງວຽນໃຫ້ເບິ່ງເນາະທ່ານຜູ້ຊົມ. ອັນນີ້ຈຸດໃຈກາງເນາະ ເສັ້ນທາງໃຫຍ່ອັນນີ້ ເຊີງຊຽນເນາະ ວົງວຽນໃຈກາງ ເສັ້ນທາງໃຫຍ່. ບັນຍາກາດລົດຄ່ອນຂ້າງບາງລົງຫຼາຍເຕີບເນາະ ລົດກໍຄ່ອນຂ້າງບາງ ບໍ່ຄ່ອຍມີລົດໃນການສັນຈອນ. ສ່ວນຫຼາຍກາງວັນນີ້ປະມານນີ້ເນາະ ກາງຄືນນີ້ຄຶກຄື້ນຢູ່ເນາະ. ຊິອ້ອມໆຕະຫຼາດມືດໃຫ້ເບິ່ງເນາະ ຕະຫຼາດມືດກວາງຊີ. ແທັກຊີຈີນຍັງມີຫຼາຍເນາະ ແທັກຊີຈີນນີ້ ແທັກຊີນີ້ຈະມີຕະຫຼອດເນາະ ແທັກຊີຈີນນີ້ ເພາະເຂົາເຈົ້າຮັບໃຊ້ໃນເຂດພິເສດໂດຍສະເພາະເລີຍ. ຄົນລາວເຮົາກໍມີເນາະ ແທັກຊີກໍມາຮັບໃຊ້ຄົນລາວ. ຊ່ວງນີ້ຄົນລາວກໍອອກໄປຫຼາຍເນາະ ອອກວຽກ ບໍລິສັດຍຸບຫຼາຍຢ່າງເນາະ ທີ່ສາມາດບອກໄປຕໍ່ໄດ້ກໍໃຫ້ຕຶກແປດເນາະ ຕຶກແປດ 81 82 ຕຶກນີ້ປິດໄວ້ຫຼາຍໂຕແລ້ວເນາະ ສີ່ຫົວນີ້ ຊິອ້ອມຕະຫຼາດມືດໄປເນາະ. ໄປທາງພຸ້ນກໍເປັນໄຊນາທາວເນາະ. ຊິຣີວິວໃຫ້ທ່ານຜູ້ຊົມ ຜູ້ໃດເຂົ້າມາເບິ່ງກໍຝາກກົດໄລ ກົດແຊ ກົດຕິດຕາມນຳກັນເນາະ. ບັນຍາກາດລ່າສຸດນີ້ນະ ຂອງເຂດພິເສດສາມຫຼ່ຽມຄຳ ເຂົ້າໄປຕະຫຼາດມືດກວາງຊີ ຕະຫຼາດນັດໄນມາເກັດ ຕົກແຕ່ງງາມຫຼາຍທ່ານຜູ້ຊົມ. ອັນນີ້ຕະຫຼາດນ້ຳວັດທະນະທຳນານາຊາດເນາະ ກຳລັງຕົກແຕ່ງປັບປຸງ ບໍ່ຮູ້ວ່າອະນາຄົດນີ້ຈະເປັນແນວໃດເນາະ ການພັດທະນາຢ່າງບໍ່ຢຸດຢັ້ງນີ້. ຈຸດສູງກໍຈະເປັນແຫຼ່ງທ່ອງທ່ຽວເນາະ ຈຸດນີ້ ສະໄຕຢູໂຣບເນາະ ເຂົາຕົກແຕ່ງໃນນານາຊາດເນາະ ຂອງຫວຽດນາມ ຈີນ ປາຣີດ ຝຣັ່ງ ເອົາມາລວມກັນຢູ່ຈຸດນີ້ຈຸດດຽວເນາະ ສາມຫຼ່ຽມຄຳ. ຕຶກວັງໂກເນາະ ຕຶກວັງໂກນີ້ ນ້ອງສາວບໍລິການລົດຈັກໃຫ້ເຊົ່າຕະຫຼອດເນາະນີ້. ຄວາມງາມ ສູນຄວາມງາມ. ງາມຫຼາຍເນາະ ການຕົກແຕ່ງ ສີສັນ ການຕົກແຕ່ງ ການງານກໍ່ສ້າງອະລັງການ ຢູ່ທາງຕະຫຼາດນ້ຳນານາຊາດ ການອອກແບບດີໄຊ ຫຼາຍແບບ ຫຼາຍຊາດ ຫຼາຍ ມາລວມກັນຢູ່ຈຸດນີ້. ຜູ້ໃດເຂົ້າມາກໍກາບທັກທາຍສະບາຍດີເດີ. ນີ້ເຂດພິເສດສາມຫຼ່ຽມຄຳເນາະ ຄາສິໂນແຂວງບໍ່ແກ້ວ ສປປ ລາວ ລ່າສຸດນີ້ ບັນຍາກາດຕອນແລງ ຍາມແລງ ຣີວິວໃຫ້ທ່ານຜູ້ຊົມເບິ່ງເນາະ. ອັນນີ້ຈະເປັນການອ້ອມຢູ່ຕະຫຼາດມືດກວາງຊີເນາະ ຕະຫຼາດມືດກວາງຊີ ຄຶກຄື້ນຫຼາຍເນາະ ຊ່ວງແລ້ວນີ້ ຕະຫຼາດມືດກໍ ຮ້ານແຕ່ລະຮ້ານ ຮ້ານບັນເທີງ ຮ້ານກິນດື່ມ ລູກຄ້າຄ່ອນຫຼາຍເລີຍ. ຕຶກທາງໜ້ານີ້ ການກໍ່ສ້າງກໍຄືວ່າມີການຢຸດຊະລໍຕົວເນາະ ອາດຈະເສດຖະກິດບໍ່ຄ່ອຍດີເນາະຊ່ວງນີ້ ບໍ່ວ່າຢູ່ໃສກໍເສດຖະກິດຕົກຕ່ຳເນາະ. ເກີດສົງຄາມໂລກຂຶ້ນ ແລ້ວກໍມີສົງຄາມຂຶ້ນ ເສດຖະກິດຕົກຕ່ຳ ເຮັດໃຫ້ການຢຸດກໍ່ສ້າງຈຸດໃດຈຸດໜຶ່ງເນາະ. ໂຄງການໃຫຍ່ໆກໍຢຸດເນາະ ຫຼາຍໂຄງການ. ຖ້າໂຕໂຄງການນີ້ແລ້ວນີ້ສຸດຍອດເລີຍເນາະ ອະລັງການທ່ານຜູ້ຊົມ. ຈະເປັນຕຶກໃນການທ່ອງທ່ຽວ ເປັນຣີສອດອາພາດເມັນເນາະ. ຢາກຈອງສັກຫ້ອງເລີຍເນາະທ່ານຜູ້ຊົມ ຊື້ໄວ້ສັກຫ້ອງໜຶ່ງ. ໂອ້ເນາະ ຄວາມຄັກ ວິວ ຕົກແຕ່ງແລ້ວສຸດຍອດເລີຍ ອະລັງການ. ທັກທາຍສະບາຍດີເນາະ ຜູ້ໃດເຂົ້າມາເບິ່ງແລ້ວກໍທັກທາຍສະບາຍດີເດີ. ຣີວິວສົດໆໃຫ້ທ່ານຜູ້ຊົມເບິ່ງ ເຂດພິເສດສາມຫຼ່ຽມຄຳລ່າສຸດນີ້. ເຮົາຊິລົງໄປແຄມຂອງເນາະ ຊິໄປແລ່ນເນາະ ເອັກເຊີໄຊ ອອກກຳລັງກາຍໜ້ອຍໜຶ່ງ. ອ້ອມຕະຫຼາດມືດບາງທີໃຫ້ທ່ານຜູ້ຊົມເບິ່ງ. ທາງເລີນກໍງຽບເຫງົາເນາະ ທາງໜ້າກໍເປັນຕຶກທາງເລີນ. ແລ້ວກໍລົງມາຖະໜົນລິມແມ່ນ້ຳຂອງເນາະ ທາງແຄມຂອງ. ປີກາຍຊ່ວງໄລຍະເດືອນ 8 ເດືອນ 9 ເນາະ ເກີດນ້ຳຖ້ວມເນາະ ນ້ຳຖ້ວມ. ປີນີ້ນີ້ບໍ່ແນ່ນອນເນາະ ປີນີ້ກໍມີໂອກາດທີ່ຈະຖ້ວມອີກຄັ້ງໜຶ່ງເນາະ ຖ້າຫາກວ່າຝົນຟ້າອາກາດຕົກຕະຫຼອດເນາະ. ປີກາຍນີ້ວົງວຽນພໍດີນ້ຳຖ້ວມເລີຍເນາະ ຢູ່ທາງເລີນນີ້ ມາຮອດ ເກືອບມາຮອດຕຶກນີ້ເນາະ ຈຸດນີ້. ປີກາຍຮອດຈຸດນີ້ແລ້ວ ນ້ຳຂອງຖ້ວມມາຮອດເສັ້ນທາງແຄມຂອງນີ້ຖ້ວມໝົດເນາະ ປີກາຍນີ້. ປີກາຍນ້ຳຖ້ວມໃຫຍ່ຍາວມາຫັ້ນເນາະ ປີກາຍນີ້ ແຕ່ຖ້ວມກໍບໍ່ຖ້ວມດົນເນາະ ເສັ້ນທາງນີ້ຖ້ວມໝົດເນາະ. ປີນີ້ບໍ່ຮູ້ບໍ່ແນ່ນອນເນາະ ຝົນຟ້າອາກາດ. ເອົາລຸ້ນນຳກັນເນາະ ແລະເຂົ້າມາເບິ່ງກໍຝາກກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ນຳກັນເດີ. ທັກທາຍສະບາຍດີທ່ານຜູ້ຊົມ.